ເທັກນິກການເດີນເກມຂອງປ່າໃນຊ່ວງຕອນຕົ້ນເກມ ເຮົາຄວນເລືອກຈົບເລນໃດດີ? ເຊິ່ງໂດຍປົກກະຕິແລ້ວ ຖ້າວ່າເປັນນັກແຂ່ງ ເຂົາກໍຈະເລືອກຈົບເລນ EXP ເພາະວ່າເປັນເລນທີ່ມີເຕົ່າເກີດ, ແຕ່ມັນກໍຈະມີກໍລະນີອື່ນທີ່ຕ້ອງຈົບເລນທອງ ຫຼືວ່າຕ້ອງໄດ້ໄປເວດປ່າຂອງຝ່າຍຕົງຂ້າມ. ແລະ ຖ້າໃຜຍັງບໍ່ຮູ້ວ່າຊິຈົບເລນໃດດີ, ຄລິບນີ້ມີຄຳຕອບ. ໜຶ່ງ, ການຈົບເລນ EXP ເປັນພື້ນຖານຂອງການຈົບເລນ, ສະນັ້ນທຸກຄົນສາມາດຈົບເລນ EXP ໄດ້ ບໍ່ມີບັນຫາ. ສອງ, ການຈົບເລນທອງ ເຊິ່ງມັນມີເງື່ອນໄຂກໍຄື ຮີໂຣຂອງເຮົາຕ້ອງເປັນຮີໂຣນັກຂ້າທີ່ສາມາດເກັບຄົນໄດ້ໃນຕອນເວລ 4 ແລະ ນັກຍິງຂອງຝ່າຍຕົງຂ້າມຕ້ອງເປັນຮີໂຣຂາຕາຍ ເຊັ່ນ ໄລລາ, ມີຍະ, ອິເຊຍ ເປັນຕົ້ນ. ເຊິ່ງມັນຈະເຮັດໃຫ້ເຮົາສາມາດປິດນັກຍິງຂອງຝ່າຍຕົງຂ້າມໄດ້ໄວ ແລະ ເຮັດໃຫ້ເຮົາສາມາດລົງໄປຫາເຕົ່າໄດ້ທັນ ແລະ ຍັງສາມາດເຮັດໃຫ້ນັກຍິງຂອງເຮົາສາມາດຕີປ້ອມເກັບເງິນໄດ້. ສາມ, ການເວດປ່າ ເຊິ່ງມີເງື່ອນໄຂກໍຄື ຮີໂຣເວດທາງເຮົາຕ້ອງເປັນຮີໂຣຕົ້ນເກມ ຈຶ່ງຈະສາມາດເວດປ່າໄດ້ ແລະ ຕ້ອງໝັ້ນໃຈວ່າຮີໂຣຝ່າຍຕົງຂ້າມເສຍສະກິລຕາມລ່າໄປແລ້ວ. ເຊິ່ງຮີໂຣເມດຕົ້ນເກມກໍຈະມີ ລີເລຍ, ໂລອີ ເປັນຕົ້ນ. ສະຫຼຸບລວມກໍຄື ຈົບເລນ EXP ສາມາດຈົບໄດ້ເລີຍ ບໍ່ມີບັນຫາຫຍັງ. ຈົບເລນທອງຕ້ອງມີເງື່ອນໄຂກໍຄື ຮີໂຣທາງເຂົາຕ້ອງເປັນຮີໂຣຂາຕາຍ ແລະ ຮີໂຣທາງເຮົາຕ້ອງໝັ້ນໃຈວ່າສາມາດຂ້າສັດຕູໄດ້ໃນຕອນເວລ 4. ການເວດປ່າ ເງື່ອນໄຂກໍຄື ຮີໂຣເວດທາງເຮົາຕ້ອງເປັນຮີໂຣຕົ້ນເກມ ແລະ ມີດາເມດພໍທີ່ຈະສາມາດເວດປ່າໄດ້ ແລະ ຕ້ອງໝັ້ນໃຈວ່າຝ່າຍຕົງຂ້າມໄດ້ໃຊ້ສະກິລຕາມລ່າໄປແລ້ວ. ຈາກນັ້ນເຮົາກໍເກັບເຕົ່າ ແລະ ກໍໄປຊ່ວຍເລນອື່ນທີ່ວ່າສາມາດຊ່ວຍໄດ້ ແລະ ກໍກຽມຫຼິ້ນເຕົ່າຕໍ່ໄປ. ປະມານນີ້ສຳລັບການເດີນເກມຂອງປ່າໃນຊ່ວງຕອນຕົ້ນເກມ.